ເຈົ້າຊື່ທ້າວ ຮຸ່ງເລີກ ຄູຄະນິດສາດປີ 4. ຕໍ່ໄປນີ້ຂ້າພະເຈົ້າຈະມານຳພາເກັບບົດຝຶກຫັດວິຊາແສງສະຫວ່າງ ຕໍ່ຂໍ້ 14 ໄປອ່ານຄຳຖາມ ທຳຄວາມເຂົ້າໃຈ ແກ້ໄປນຳກັນເລີຍ. ຄຳຖາມມີຢູ່ວ່າ ຄົນຜູ້ໜຶ່ງສູງ h ເທົ່າ 1.6 ແມັດ ຢືນຢູ່ແວ່ນພຽງ mn ຕັ້ງຕາມທິດຕັ້ງ ເພື່ອແຍງເບິ່ງຫົວຕີນ. ຕາຂອງລາວຢູ່ຫ່າງຈາກຫົວ 10 ຊັງຕີແມັດ. ຂໍ້ 1 ນ້ອຍນະ ຈົ່ງຄິດໄລ່ລວງສູງຂອງແວ່ນ. ຂໍ້ 2 ນ້ອຍ ຈົ່ງຄິດໄລ່ໄລຍະຫ່າງອັນໜຶ່ງສຸດລະຫວ່າງຂອບເທິງລຸ່ມ ແລະ ແວ່ນ ຂອບເທິງລຸ່ມຂອງແວ່ນ ແລະ ພື້ນເຮືອນ. ຂໍ້ 3 ນ້ອຍວ່າ ໄລຍະຍາວຕ່າງໆທີ່ກ່າວມາຂ້າງເທິງນັ້ນ ຈະຂຶ້ນກັບໄລຍະຫ່າງແວ່ນ ແລະ ຄົນແຍງຫຼືບໍ່? ໄປແຕ້ມຮູບແລ້ວແກ້ໄປນຳກັນເລີຍ. ຊຶ່ງຄົນຜູ້ໜຶ່ງຢູ່ ນີ້ຄົນຜູ້ໜຶ່ງແມ່ນ AB ນະ AB ຫັດເອົາໃໝ່ດ້ວຍ. ຊຶ່ງສິ່ງທີ່ເຂົາໃຫ້ມາແມ່ນຄົນຜູ້ໜຶ່ງສູງ AB ຫຼືວ່າ h ເທົ່າກັບ 1.6 ແມັດ. ເຮົາຈະຖອນ ຈັບ ປ່ຽນຫົວໜ່ວຍໄດ້ 160 ຊັງຕີ AO ເທົ່າກັບ 10 ຊັງຕີແມັດ ແລະ ສິ່ງທີ່ເຂົາໃຫ້ຊອກແມ່ນ MN ເນາະ MN ແມ່ນຄວາມສູງຂອງແວ່ນ ແລະ LM ເນາະ ຄວາມສູງແຕ່ພື້ນຫາແວ່ນຕົວນີ້ ແລະ ຂໍ້ທີ 3 ເຂົາຖາມວ່າ ໄລຍະຕ່າງໆມັນຂຶ້ນກັບແວ່ນ ແລະ ຄົນແຍງບໍ່? ແວ່ນ ຂຶ້ນກັບແວ່ນ ແລະ ຄົນແຍງບໍ່? ໄປແກ້ໄປນຳກັນເລີຍ. ສິ່ງທີ່ໄປແກ້ ຊອກຂໍ້ 1 ເລີຍ. ຊອກຂໍ້ 1 ເນາະ ຊອກ MN ຈາກເນາະ MN ເທົ່າກັບ ເຮົາສັງເກດວ່າ MN ເທົ່າກັບ CO ບວກ OD CO ບວກ OD ຊຶ່ງວ່າເນາະ ຊຶ່ງວ່າ CO ເທົ່າກັບ CO ເທົ່າກັບ AO ຫານ 2 CO ເນາະ ເທົ່າກັບ AO ຫານ 2 ຊຶ່ງ AO ເຮົາມີແມ່ນ ເຮົາໃຫ້ມາແມ່ນ 10 ຊັງຕີຫານ 2 ເທົ່າ 5 ແລະ ຊອກ OD ຊຶ່ງ OD ເທົ່າກັບ OD ເທົ່າກັບ AB AB ລົບອອກ AO ຫານ 2 ເນາະ ເພາະວ່າມັນຢູ່ເຄິ່ງກາງຕ້ອງຫານ 2 OD ແທນຄ່າຈະໄດ້ 160 ຫານ 10 160 ລົບ 10 ຫານ 2 ເນາະ ຈະໄດ້ OD ເທົ່າກັບ 160 160 ລົບ 10 ເຫຼືອ 150 ຫານ 2 ໄດ້ 75 ຊັງຕີ. ຕ້ອງໝາຍຫົວໜ່ວຍໃຫ້ມັນຊັງຕີ. ໄປແທນໃສ່ເລີຍ ແທນໃສ່ MN ເລີຍ ຈະໄດ້ MN ເທົ່າກັບ CO ແມ່ນ 5 ບວກ 75 ຈະໄດ້ MN ແມ່ນ 80 ຊັງຕີ. ເຮົາຊອກ LM ຈາກຂໍ້ 2 ເນາະ ຊອກ LM ຈາກ LM ເທົ່າ LM ເນາະ LM ເທົ່າກັບ BD ຊຶ່ງວ່າ BD ເທົ່າ DO ຫຼືວ່າ OD ເນາະ ຊຶ່ງ DO ເທົ່າກັບ 75 ສະນັ້ນເຮົາຈະໄດ້ LM ເທົ່າກັບ 75 LM ເທົ່າກັບ 75 ຊັງຕີ. ເຮົາສັງເກດເຫັນວ່າ ໄລຍະທີ່ MN ແລະ LM ມັນຈະບໍ່ຂຶ້ນກັບໄລຍະຫ່າງຂອງແວ່ນ ແລະ ຄົນແຍງເລີຍ. ສະນັ້ນເຮົາຕອບຂໍ້ 3 ຂໍ້ 3 ເຮົາຕອບວ່າ ໄລຍະຕ່າງໆທີ່ກ່າວມາຂ້າງເທິງນັ້ນ ມັນຈະບໍ່ຂຶ້ນກັບໄລຍະຫ່າງແວ່ນ ແລະ ຄົນແຍງເລີຍ ເພາະວ່າຄົນຈະຢູ່ໄກສ່ຳໃດເນາະ ໄລຍະນີ້ກໍຍັງຄືເກົ່າ ບໍ່ປ່ຽນແປງເລີຍ. ສະນັ້ນເຮົາຈຶ່ງຕອບ ສຳລັບຂໍ້ 14 ໝົດພຽງເທົ່ານີ້. ຂໍຂອບໃຈຫຼາຍໆ.